ນັ້ນແຫຼະ ເຫັນຂະໜົມມານີ້ ແຕ່ເກົ່ານີ້ກໍ ອັນນີ້ແກະມາແລ້ວໃສ່ຢ່າງດຽວ ບໍ່ໄດ້ເວົ້ານຳໃຜນະ. ເຂົ້າກິນອີ່ມພຸ້ນລະ ຈັກໜ້ອຍພຸ້ນລະ ຈັ່ງຊິວ່າຄານມາຫາເຮົາບັດນີ້. ກະພໍດີລ່າສຸດນີ້ ທາງແມ່ເພິ່ນຝາກເງິນມາເພີ່ມອີກເນາະ. ໂດຍ. ເປັນເງິນກະເປັນເງິນບາດເຮົາພີ່ນ້ອງເນາະ 10,000 ບາດເນາະ. ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກທາງກາຍ ສະບາຍທາງໃຈເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເງິນລ້ານ. ໄປຫາລຸງລະອີ່ມ. ໂອ້ຍ ເວົ້າແລ້ວ ອີ່ມລະໄປຫາລຸງ. ກິນອີ່ມລະຊິເປັນແນວນີ້. ເບິ່ງ ເຊັດປາກກ່ອນ. ເຫັນບໍ່ນີ້ ນີ້ມັນຕິດ. ເປັນຈັ່ງໃດເນາະ ຕື່ນນອນລະບໍ່ ພະລັກນ້ອຍເຮົານີ້? ຫຼືວ່າຍັງບໍ່ທັນໄດ້ຕີງຄີງຊ້ຳບໍ່ຈັກເນາະ. ເອົາ ພີ່ນ້ອງເນາະ ພົບເຈີກັນບັນຍາກາດຍາມເຊົ້າ ຟ້າຝົນໂປຍປາຍອີກຄືເກົ່າຄືເດີມ. ມື້ຄືນນີ້ ປ້າ ຕົກແທ້ຕົກວ່າພີ່ນ້ອງ ຕົກແບບເໝືອນແບບເດືອນ 6 ນະພີ່ນ້ອງ ຟ້າຝົນຕົກ ຄ້າຍໆຄືເດືອນ 6 ນະ ຟ້າຕົກ ຝົນຕົກເນາະ ຟ້າຫຼັງຮ້ອງບຶມບຳ ບຶມບຳ ແບບ ປ້າ ຢ້ານໄຟຊັອດ ອຶກກະທຶກຢູ່ມື້ຄືນນີ້ພີ່ນ້ອງເນາະ. ຖືວ່າຟ້າຝົນຕົກ ແລ້ວກໍບວກກັບພາຍຸ ແລ້ວກໍລົມນຳແດ່ມື້ຄືນນີ້ເນາະ. ເອົາ ຫັ້ນແຫຼະເນາະ ຕັດພາບມາກະມາຢູ່ເຂດທາງພະລັກນ້ອຍຍາມເຊົ້າເນາະ. ດຽວມີເລື່ອງລາວເນາະ ມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເດີພີ່ນ້ອງເນາະ. ສຳລັບທາງເຂດພະລັກເຮົາເນາະ ທີ່ພີ່ນ້ອງປ້າລຸງ FC ເຮົາຕິດຕາມ ແລ້ວກໍເບິ່ງຄວາມຮັກຄວາມແພງຂອງທາງບັກຫຼ້າເພິ່ນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະ 14 ແລ້ວພີ່ນ້ອງເນາະ 14 ສິງຫາແລ້ວເນາະ ເດືອນ 8 ພີ່ນ້ອງ. ຄັນຊິເວົ້າກັນເນາະ ວັນຕໍ່ວັນ ເດືອນຕໍ່ປີນີ້ແປັບດຽວ. ອັນນີ້ກະຊິເຄິ່ງເດືອນແລ້ວລະພີ່ນ້ອງເນາະ. ເອົາ ກະແລ້ວພີ່ນ້ອງເນາະ ກະໂຍກຍ້າຍໄປທາງ ອັນນ່າ ເຂດໜອງປອບມື້ວານນີ້ກ່ອນເນາະ ກ່ອນຊິເຂົ້າໄປຫາທາງພະລັກ. ກະພໍດີມື້ວານນີ້ໄປສົ່ງແຮ່ຊາຍບ້ານໜອງປອບເນາະ ເພາະວ່າຊ່ວງເຊົ້າໄປຈົນຮອດ 4 ໂມງແລງ ຝົນບໍ່ໄດ້ຕົກພີ່ນ້ອງ ມາຕົກຊ່ວງລັດ ແລະ ເຂົາເຈົ້າໄປສົ່ງແຮ່ຊາຍພໍດີເນາະ. ຫັ້ນແຫຼະພີ່ນ້ອງ ກະຖ້າເຂົາເຈົ້າໄປສົ່ງແບບວ່າໃສ່ລົດນ້ອຍ ຫຼືວ່າລົດຮຸນໄດໄປນະ ເທື່ອລະຖ້ຽວນີ້ກະຊິບໍ່ຄາດອກພີ່ນ້ອງເນາະ. ແຕ່ວ່ານີ້ດ້ວຍຄວາມທີ່ແບບເນາະ ຄັນຊິເວົ້າກະແບບຄົນຫວຽດນະພີ່ນ້ອງ ເຂົາເຈົ້າເວລາໃສ່ເຄື່ອງໃສ່ຂອງໄປນີ້ ຍັດໃສ່ລົດໄປນີ້ແບບ ປ້າ ພີ່ນ້ອງບໍ່ຮູ້ເນາະ ຖ້າຮູ້ເຫັນນີ້ ຍັດໄດ້ເທົ່າໃດ ຍັດເທົ່າໃດຍັງດີນະພີ່ນ້ອງເນາະ. ຄັນຊິເວົ້າກະແຮ່ຊາຍ ແລ້ວກະປູນນຳແດ່ 30 ກະສອບ ມື້ວານນີ້ມັນລວມໆແລ້ວມັນເກືອບ 10 ຕັນເນາະ ເກືອບ ປ້າ ບໍ່ໃຫ້ດິນມັນໂລມ ກໍຈັກຊິເວົ້າແນວໃດແຫຼະພີ່ນ້ອງເອີຍເນາະ. ກໍເລີຍ ເອົ້າ ຄາມື້ວານນີ້ພີ່ນ້ອງເອີຍ ຄາເຄິ່ງທາງ ແລ້ວກະຈຳເປັນ ລົດກະຄາ ໄປໜ້າກໍໄດ້ ໄປຫຼັງກໍບໍ່ໄດ້ ກໍເລີຍເອົາຜ້າວັດປຸກມຸງລົງ ແລ້ວກະເທແຮ່ຊາຍລົງຫັ້ນ ມື້ວານນີ້ພີ່ນ້ອງເອີຍເນາະ. ແລ້ວກະໃຫ້ທາງເຂົາເຈົ້າແຫຼະພີ່ນ້ອງ ຄ່ອຍຂົນໄປເນາະ ຄ່ອຍຂົນຄ່ອຍອັນນີ້ໄປ ເພາະວ່າມັນຟ້າຝົນຕົກນີ້ແຫຼະພີ່ນ້ອງເນາະ. ຖ້າຊິເທພື້ນນີ້ກໍຍັງບໍ່ທັນໄດ້ດອກພີ່ນ້ອງ ແຕ່ວ່າມື້ວານນີ້ບໍ່ຊຽງນີ້ ຟ້າຝົນມັນບໍ່ໄດ້ຕົກ ແລ້ວກໍໄດ້ສັ່ງແຮ່ຊາຍແລ້ວເອົາມາໄວ້ກ່ອນນະພີ່ນ້ອງ. ແຕ່ວ່າເຂົາເຈົ້າໃສ່ລົດໃຫຍ່ມາແລ້ວມັນຄານະພີ່ນ້ອງ. ຖ້າວ່າໃສ່ລົດນ້ອຍ ລົດແບບພໍດີ ລົດຮຸນໄດບ້ານເຮົານີ້ກໍໜ້າຈະບໍ່ຄາດອກພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ກໍຈັ່ງວ່າຈັ່ງຄຸຍ ດຽວຈົບຈາກນີ້ພຸ້ນລະ ຈັ່ງເຂົ້າໄປອັບເດດ ໄປຢ້ຽມຢາມເບິ່ງຖາມຂ່າວນຳກັນເນາະ ສຳລັບທາງເຂດໜອງປອບເນາະພີ່ນ້ອງເນາະ. ຊ່ວງນີ້ກໍຖືວ່ານ້ອງເພິ່ນກໍຫຼາຍໆເນາະພີ່ນ້ອງເນາະ ຫຼາຍໆຢ່າງເນາະ ບໍ່ວ່າຊິເປັນເຮືອນເປັນຊານ ແລ້ວກໍໄດ້ລົດຈັກ ແລ້ວກໍ ໂອ້ ເລື່ອງຫ້ອງນ້ຳຫ້ອງໃນເນາະ ກຳລັງຕາມມາຢູ່ເນາະພີ່ນ້ອງເນາະ. ກໍຖືວ່າເກືອບຄົບເບິດຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກໍ ໄປເນາະ ດຽວຈັ່ງວ່າກັນພີ່ນ້ອງເນາະ. ໄປ ມາຕໍ່ທາງພະລັກນ້ອຍເຮົາກ່ອນ ເປັນຈັ່ງໃດເດ້ເນາະ. ມື້ວານນີ້ນຳພໍ່ຊ່າງພີ່ນ້ອງເນາະ ໃຫ້ພໍ່ຊ່າງມາພູດມາຄຸຍເລື່ອງຕໍ່ເພີງໂຕນີ້ເນາະ. ແຕ່ວ່າມື້ນີ້ກໍຝົນຕົກອີກຄືເກົ່າ. ຕື່ນແຫຼະ ຄືນັ່ງຂະເມົາຢູ່ແທ້ບາດນີ້. ໂອ້ຍ ເບິ່ງເດີນີ້ເດີ ນີ້ໄດ໋ ອັນນີ້ເນາະ. ສົງໄສຟ້າຝົນຕົກແຮງໄດ໋ນີ້ເນາະ ເບິ່ງພື້ນນີ້. ເມື່ອຄືນນີ້ຕົກໜັກເລີຍ ເມື່ອຄືນນີ້ພີ່ນ້ອງເອີຍ. ນ້ຳທະລັກແບບ ໂອ້ຍເນາະ ພະລັກນ້ອຍເຮົາເປັນແນວໃດເນາະ. ໂດຍ ເອົາເນາະ ສະບາຍດີຍາມເຊົ້າ ຟ້າຝົນໂປຍປາຍ. ໃສອາເຈືອງໄປໃສລະ? ໄປວຽກບໍ່? ບໍ່ ໄປຢູ່ບ້ານ. ເອົ້າ ໄປຫຍັງ ຢູ່ບ້ານນີ້ມີງານບໍ່? ເອົາ ເຮັດໃໝ່ກ່ອນ. ເປັນຫຍັງລະ ຢາກໄດ້ຫຍັງລະ? ຮະ? ເຈົ້າຢາກໄດ້ຫຍັງ? ສະບາຍດີກ່ອນ. ສະບາຍດີ ອ້າຍ ສະບາຍດີ. ສະບາຍດີ. ໂດຍ. ຜົມປຽກ ຫາກອາບນ້ຳ. ສະບາຍດີກ່ອນ. ລືມ. ບໍ່ມີຂະໜົມໃດ. ສະບາຍດີ ສະບາຍດີ. ດຽວເດີ ຊິໃຫ້ເລືອກ ບໍ່ໃຫ້ເບິດ ໃຫ້ເອົາໄດ້ຢ່າງໃດຢ່າງໜຶ່ງ. ໂອ້ ເອົາງ່າຍໆເລີຍນີ້ ໃສ່ຢາກຂະໜົມອັນນີ້ເນາະ. ໂດຍ. ເອົາ ຫຍັບເຂົ້າໄປອີກແດ່ຫະ ຈັກໜ້ອຍບັດ ປິວ ໄດ້ຫະ. ຕິແຫຼະພີ່ນ້ອງເອີຍ ມາຍາມໃດກໍກະຕົ້ມຂະໜົມກົມນົມເນາະ ມາຝາກມາຕ້ອນ. ມື້ໜ້າຂ້ອຍຊິຍ່າງມາໂຕເປົ່າ ມື້ໜ້າເນາະ ລາວຊິມອງຫາບໍ່ຈັກ ມອງຊ້າຍມອງຂວາແລ້ວເນາະ. ເປັນຈັ່ງໃດວຽກງານທາງຮົ້ວສວນໄຮ່ ຍັງເຮັດຢູ່ບໍ່? ໂດຍ ມື້ນີ້ຝົນຕົກ ນ້ຳມັນຂຶ້ນ ກະໄປບໍ່ໄດ້. ເອົາ ແກະ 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 ເອົາ ແກະ ແກະ. ຄົນຫິວແລ້ວ ຫິວແຮງແລ້ວ. ເອົາ ໂອ້ ຫາກະຕື່ນມາຈັກບໍ່? ໂດຍ. ຫຼືວ່າລາວໄປຫຼິ້ນແລ້ວບໍ່? ບໍ່ ລາວຫຼິ້ນແຖວນີ້ ຫຼິ້ນແຖວນີ້. ໂດຍ. ກິນແລ້ວກໍຍິ້ມເວີຍ. ຫັນມານີ້ ໂອ້ ຢ້ານແຕ່ໝູ່ເອົາ. ໂອ້ຍ ພີ່ນ້ອງເອີຍ ແນະນຳເນາະ. ເອົານົມນີ້ ເອົາບໍ່ນີ້? ຫື ເອົາມາໃຫ້ເທື່ອລະກ່ອງນີ້ແຫຼະ ເອົາມາໃຫ້ຫຼາຍ ດຽວ ອັນນີ້ ກິນຢອມເອົານີ້ແຫຼະ ປະຢັດກ່ອນຊ່ວງນີ້ເນາະ. ມີຫຼາຍກິນຫຼາຍເນາະ ມື້ນີ້ບໍ່ມີເລີຍ ບໍ່ໄດ້ກິນໄດ໋ເນາະ. ໄປອາເຈືອງໄປອັນນັ້ນເນາະ. ກັບມາຈັກໂມງຊະມື້ວານນີ້ ໄປໄຮ່? ປະມານ 5 ໂມງ. 5 ໂມງແລງ. ໂດຍ. ໄປນຳກັນບໍ່? ໂດຍ. ໂອ້ ເນາະ ເອົາ ບິງຂຶ້ນເດ້ນີ້ ຕຸ້ຍເດ້ນີ້. ໂດຍ ຕຸ້ຍ. ເບິ່ງແກ້ມນີ້ ຫຍູດຄືອັນ ວ່າຊ່າງນະ ເຫັນວ່າກິນເຂົ້າແຊບແດ່ເນາະ. ໂດຍ. ເຫັນ ເຫັນຂະໜົມມານີ້ ແຕ່ເກົ່ານີ້ກໍ ອັນນີ້ ແກະມາໃສ່ຢ່າງດຽວ ບໍ່ໄດ້ເວົ້ານຳໃຜນະ. ເຂົ້າກິນອີ່ມພຸ້ນລະ ຈັກໜ້ອຍພຸ້ນລະ ຈັ່ງຊິວ່າຄານມາຫາເຮົາບາດນີ້. ຈັ່ງມາເຜື່ອມາຫຍັງນະບາດນີ້. ກິນໂລດ ກິນໂລດ ເຈົ້າບໍ່ຕ້ອງເວົ້ານຳດອກ. ຍັດແທ້ຍັດວ່າເນາະ ວ່າຊັ້ນ ນີ້ອື່ນກໍ ໂອ້ຍ ເບິ່ງ ແມ່ ຂອບໃຈ ຂອບໃຈລຸງ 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 ຂອບໃຈລຸງ. ຂອບໃຈລຸງ ຂອບໃຈລຸງ. ຜົມກໍຍາວແຫຼະເນາະ ໃຫ້ພໍ່ເດີ ພາໄປຕັດເດີ. ລຸງຍັງບໍ່ວ່າງຢູ່ ຄັນວ່າງນີ້ຊິພາໄປຕັດຢູ່ດອກ ຕັດຢູ່ຮ້ານເກົ່າພຸ້ນລະ. ຄັນວ່າໄປຕັດຮອບນີ້ກໍຊົງຊິ ບໍ່ຢ້ານປານໃດດອກບາດນີ້ ເພາະວ່າລາວເຄີຍຕັດແລ້ວ. ໄຖຂຶ້ນໄປນີ້ແໜ້ນ ຈັກຂອບໃຈນະວ່າເນາະ ໃຊ້ສອງມືໂລດອັນນີ້. ໂອ້ ເບິ່ງແດ່ ກິນ ໂອ້ ດີໆເນາະ ກິນກໍໄດ້. ໂອ້ ເມື່ອວານນີ້ຄົງຊິຫິວເຂົ້າແຮງ ອ້າຍເອົານົມນີ້ແຫຼະມາໃຫ້ກ່ອງໜຶ່ງ ລູດດຽວນິດດຽວ. ໂດຍ ກິນເບິດເລີຍ ບໍ່ໄດ້ແມ່ນນ້ອຍໆເດ້ ນົມເປັນກ່ອງເລີຍນີ້. ນີ້ ມັນເປັນລົດທີ່ວ່າ ອັນນີ້ພີ່ນ້ອງ ມັນຫວານຢູ່ ແຕ່ວ່າເວົ້າເຖິງເດັກນ້ອຍສ່ວນຫຼາຍກໍບໍ່ໄດ້ກິນເບິດຫັ້ນນະ. ນີ້ລາວກິນຫຼາຍຫວານນີ້ ເນາະ. ເອົາ ຊະບໍ່ເປັນຫຍັງເນາະ ຟັງອັນນີ້ແຫຼະພີ່ນ້ອງເອີຍ ຟ້າຝົນອາກາດ ຝົນຕົກ ເຮົາກໍບໍ່ຮູ້ວ່າຝົນມັນຊິຕົກມາຍາມໃດ ຄັນຊິເວົ້າກັບພີ່ນ້ອງເນາະ. ບັດຢູ່ບ້ານບໍ່ຊຽງພຸ້ນນະ ບໍ່ໄດ້ຕົກເລີຍພີ່ນ້ອງ 3-4 ມື້ເລີຍ ຢູ່ແຖວເຊໂນພຸ້ນ ຟ້າຝົນບໍ່ໄດ້ຕົກເລີຍ ທາງນີ້ຈົນແຫ້ງ ຂີ້ຝຸ່ນຈົນຄວັນໄງ່ກຸບ. ນີ້ຝົນຕົກ ອັນນີ້ລົດຕົກ ເມື່ອວານນີ້ຕອນເຊົ້ານີ້ບໍ່ໄດ້ຕົກ ມື້ນີ້ບໍ່ຕົກ ມັນສະຫຼັບກັນເນາະ. ເອົາ ກະຈັ່ງວ່າກັນພີ່ນ້ອງເອີຍ ໜ້າວຽກງານກະເນາະ ຈັ່ງວ່າຈັ່ງຄຸຍນະ ຕິດຕາມເບິ່ງນຳກັນຍາວໆ ແລ້ວກະຈັ່ງວ່າອັນໃດທີ່ເຮົາມອບເຄື່ອງຂອງສົ່ງມອບໃຫ້ໄດ້ ເຮົາກະມອບເນາະ ຫາເວລາເຈາະສົ່ງມອບໄປນຳຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມັນ ອັນນ່າ ຕິດຂັດຈັ່ງໃດ ເຮົາກໍຫາວິທີແກ້ໄຂຊ່ອຍກັນເນາະພີ່ນ້ອງເນາະ. ບໍ່ແມ່ນວ່າເຮົາຊິເຫັນແລ້ວ ເຮົາກໍຊິມາເວົ້າມາແບບໃສ່ກັນ ມັນກໍບໍ່ແມ່ນໄດ໋ພີ່ນ້ອງເອີຍເນາະ. ແລະຫຼາຍໆຄລິບກໍຕິດຕາມເບິ່ງນຳກັນ. ເອົາ ກິນກ່ອນ ກິນກ່ອນ. ມາບັດນີ້ ເອີຍ ຊາດເນາະ. ໂອ້ ຍັງບໍ່ທັນໄດ້ກິນເຂົ້າບໍ່? ຍັງ. ເບິ່ງຫາທ້ອງອະ. ອໍ ໃກ້ແລ້ວ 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 ໃກ້ຊິປົງແລ້ວ. ຮຶບ ຮຶບ ຮຶບ. ເຮັດຫຍັງຫະ? ຍືດບໍ່? ຍືດກະໂຕ. ເປັນຈັ່ງໃດສາເມສານ້ອຍ? ນອນ. ນອນບໍ່? ໂດຍ. ເນາະ ເອົາ ກະຕາມນັ້ນແຫຼະພີ່ນ້ອງເນາະ. ພໍດີເຂົ້າມາຍາມເຊົ້າກະ ທາງອາເຈືອງບໍ່ຢູ່ກະບໍ່ເປັນຫຍັງ ດຽວແຈ້ງບອກທາງເຈົ້າເດີກໍໄດ້ເດີ. ໂດຍ. ທາງນ້ອງຮັງນີ້ກໍໄດ້ພີ່ນ້ອງ ແລ້ວກໍທາງປ້າລຸງ FC ເຮົານຳກັນເພີ່ມເຕີມອີກເນາະ ທີ່ຕິດຕາມວຽກຕໍ່ທີ່ວ່າເຮົາຈະຕໍ່ເພີງໂຕນີ້ໃຫ້ເນາະ. ໂດຍ. ຕໍ່ເພີງໂຕນີ້ໃຫ້ ກະພໍດີທາງແມ່ເພັນເນາະ ທາງແມ່ເພັນທີ່ເພິ່ນຝາກມາ ອັນນ່າ ສົມທົບລ່າສຸດນີ້ 3,000 ບາດນັ້ນແຫຼະພີ່ນ້ອງເນາະ. ແລ້ວບໍ່ຊຽງກໍໄດ້ຊື້ສັ່ງເສົາໄປມາແລ້ວສາມຕົ້ນ ແລ້ວກໍຍັງເຫຼືອອີກຈຳນວນໜຶ່ງຫັ້ນແຫຼະພີ່ນ້ອງ ຍັງສົມທົບລໍກັນກັບທາງເອື້ອຍໃຈດີຢູ່ຝັ່ງໄທເນາະພີ່ນ້ອງເນາະ. ແລ້ວກະພໍດີລ່າສຸດນີ້ທາງແມ່ເພິ່ນຝາກເງິນມາເພີ່ມອີກເນາະ. ໂດຍ. ເປັນເງິນກະເປັນເງິນບາດເຮົາພີ່ນ້ອງເນາະ 10,000 ບາດເນາະ ປະມານ 6 ລ້ານປາຍເນາະ ເງິນກີບເຮົາກະເອົາ ເທົ່າກັບຕອນນີ້ກະບວກກັບເງິນໂຕເກົ່າຫັ້ນກະມັນ 4 ລ້ານເນາະ ຕອນນັ້ນກະ 4 ລ້ານ ກະປະມານເຈັດແປດ ປະມານ 10 ລ້ານເນາະພີ່ນ້ອງເນາະ. ຕອນນີ້ກະມີງົບ ໂດຍ. ເຮັດຂອງທາງນີ້ແຫຼະນີ້ ຜູ້ວ່າເພິ່ນນ້ອຍເພິ່ນນີ້ແຫຼະນີ້. ໂອ້ ເຫັນບໍ່ ຄັນກິນແລ້ວກໍອີ່ມແລ້ວກໍດຶກແລ້ວບາດນີ້. ແລະເນາະ ມີຢູ່ 10,000 ບາດເດີ ທາງແມ່ເພັນມາເພີ່ມອີກ ພີ່ນ້ອງເນາະ ບວກກັບເງິນເກົ່າຫັ້ນກໍຕອນນັ້ນກໍ 4 ລ້ານ ກໍເປັນເງິນກີບເຮົາກໍປະມານ 10 ລ້ານປາຍນ້ອຍໆນີ້ແຫຼະພີ່ນ້ອງເນາະ. ວານນີ້ກໍນຳເອີ້ນຊ່າງ ພໍຊ່າງເພິ່ນວ່າງແດ່ ກໍເລີຍໃຫ້ມາເບິ່ງໜ້າໂຕນີ້ ມາແຈ້ງວ່າລາຄານີ້ລາວຊິເອົາເທົ່າໃດ. ກໍເລີຍທາງພໍ່ຊ່າງເພິ່ນຢາກໄດ້ນະ 3 ລ້ານປາຍນ້ອຍໆ ແຕ່ບໍ່ຊຽງນັ້ນຕໍ່ເນາະ. ໂດຍ. ອັນທີ່ວ່າກໍຕໍ່ຫັ້ນແຫຼະພີ່ນ້ອງ 3 ລ້ານກີບ ບັດນີ້ມາຕໍ່ໂຕນີ້ 3 ລ້ານກີບ ເພາະວ່າພັງເສົາ ແລ້ວກໍຈັບໄມ້ ແລ້ວກໍມຸງຫຼັງຄາຊື່ໆນະ. ໂດຍ. ອັນແລກກໍມີແຕ່ວ່າຄ່າຊ່າງນີ້ເຮົາຫັກອອກໄປແລ້ວກໍຊິເຫຼືອຢູ່ເຈັດ ບາດນີ້ກໍຊິໄດ້ຊື້ໄມ້ ຄັນຊິເວົ້າກໍຍັງອຸປະກອນນີ້ເປັນໄມ້ກັບສັງກະສີ ກັບສັງກະສີ ປູນກໍປະມານຈັກສອບໜຶ່ງນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເທຜັງອັນນີ້ຊື່ ແຕ່ວ່າແຮ່ຊາຍນີ້ບໍ່ຊື້ດອກ ອັນນ່າ ຊິເອົາຢູ່ເຮືອນນ້ອງອອນມາ ດຽວໃຫ້ທາງອາເຈືອງຍູ້ມາໄວ້ ມາກອງໄວ້ແຖວນີ້ແຫຼະເນາະ. ໃສ່ອີ່ມແລ້ວນີ້ນະ ອີ່ມແລ້ວ. ໂອ້ຍ ອີ່ມແລ້ວໄປຕົວນັ້ນແລ້ວບາດນີ້. ເຮັດ ເອົາ ຈັບເອງໂລດ. ເບິ່ງລູດເນາະ. ຊິໄດ້ກິນມື້ວານນີ້ ກິນລູດແບບວ່າບໍ່ຫາຍໃຈນະພີ່ນ້ອງ ທ້ອງປະແລ້ວຈັ່ງ ເຫັນບໍ່? ຍິບ ຕ້ອງຂອບໃຈລຸງນະ ຂອບໃຈລຸງອະ. ຈັກໜ້ອຍນີ້ກິນອີ່ມ ເກັບໄວ້ກ່ອນກໍໄດ້ ຫໍ່ພັບໄວ້ ພັບໄວ້ແລ້ວກໍຈັ່ງກິນ. ພີ້ ຫັນໜ້າມາພີ້ ໜ້າມາພີ້ ບໍ່ຈະໄປກິນ ອັນນີ້ເພິ່ນຮ້ອງວ່າຄົນນີ້ກິນດີຢູ່ດີກິນແບບຊີ້ນີ້. ໂດຍ ບໍ່ໄດ້ແບບນີ້ ບໍ່ດີປານໃດແບບນີ້ ດີຢູ່ດີກິນນີ້. ເວລາມີແນວຢູ່ແນວກິນນີ້ແບບໄປດີກິນນະ ໂດຍ ຢ້ານແຕ່ໝູ່ກິນນຳ. ໂດຍ ຫັນຫຼັງໃສ່ແບບຊີ້ນະ ເນາະ ຮຶບ ຍິ້ມໄດ້ແລ້ວບາດນີ້ ຍິ້ມໄດ້ແລ້ວ ອີ່ມແລ້ວ. ເອົາ ເອົາແຫຼະເນາະ ກະແຈ້ງທາງພີ່ນ້ອງ FC ເຮົາເພີ່ມເຕີມນຳກັນເດີເນາະ ພີ່ນ້ອງເນາະ. ດຽວຄັນວ່ານັ້ນກະຊິໄດ້ລຳລຽງເປັນປະເພດໄມ້ລະມາກ່ອນ ປະເພດໄມ້ແຫຼະມາກ່ອນ ແຕ່ວ່າເຮົາເບິ່ງນຳຕາມສະພາບອາກາດຟ້າຝົນນີ້ແຫຼະພີ່ນ້ອງເນາະ. ຖ້າວ່າຟ້າຝົນ ອັນນ່າ ລົດແດ່ຈັກມື້ສອງມື້ ກະແມ່ນວ່າໃຫ້ຊິສັ່ງໄມ້ມາໄວ້ກ່ອນເນາະ ມັນຊິໄດ້ຮູ້ວ່າ ແລ້ວກໍຍອດມັນເຫຼືອເທົ່າໃດ ເຮົາຈັ່ງຊິສະເລ່ຍວ່າຫຼັງຄານີ້ມັນເຫຼືອໃຊ້ຈ່າຍເທົ່າໃດນະພີ່ນ້ອງ. ມັນຊິໜັກສັງກະສີນີ້ແຫຼະ ຕາມບໍ່ຊຽງເບິ່ງນີ້ ເພາະວ່າມັນກວ້າງແດ່ນະພີ່ນ້ອງ. ປະມານ ໂອ້ ຫົກເຈັດແປດພັນພຸ້ນບໍ່ຈັກ ຍັງບໍ່ພໍຢູ່ພີ່ນ້ອງເນາະ. ເອົາ ກໍຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ອັນທາງແມ່ເພິ່ນຝາກມາເພີ່ມອີກ 10,000 ບາດ. ອັນນັ້ນກໍດຽວຈັ່ງວ່າຈັ່ງ ແລ້ວກໍຖ້າຢູ່ໃນຊ່ວງທີ່ກຳລັງອັນນີ້ ເຮົາກໍຢຸດກ່ອນເນາະ. ໂດຍ ເບິ່ງແຍງນຳກັນນັ້ນແຫຼະ. ໂອ້ຍ ຝົນສາດແດ່ນີ້ເນາະ. ໂດຍ ຖ້າຝົນສາດ ຝົນສາດ ເອົາ ຫຍັບໄປອີກຈັກໜ້ອຍກ່ອນ. ອຶບ ເບິດເລີຍບໍ່ກ່ອງນະ? ເອົ້າ ຄືຍົກແນວນັ້ນລະບາດນີ້? ຍັງ. ກິນຈັບດີ ມັນເຫ່ຍແລ້ວເບິ່ງແດ່ຫັ້ນ. ກິນແລ້ວກໍຍົກແລ້ວກໍເບິ່ງນຳ ໂອ້ຍເນາະ. ໂອ້ ກິນແລ້ວກໍເບິ່ງນຳ ໂອ້ຍ ມັນຄືແຊບແທ້ ນີ້ມັນເປັນແນວໃດຊິວ່າແລ້ວເນາະ ປະມານນີ້ນະ ເບິ່ງເດ້ ຍົກແລ້ວກໍຈິນຕະນາການເບິ່ງອີກ. ໂອ້ ເອົາ ເອົາແຫຼະເນາະ ອັນນ່າ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍເນາະ ເລື່ອງຕອນນີ້ເຮົາມາແຈ້ງນຳກັນແລ້ວເນາະ. ເອົາ ທາງນ້ອງຮັງ ອັນນ່າ ລະຝາກຂອບມົກຂອບໃຈທາງແມ່ເພັນເດີ ຢູ່ປະເທດ ໂດຍ ສະວີເດັນເດີ. ເພິ່ນຝາກມາ ໂດຍ ສົມທົບຮອບສອງເນາະ. ຂອບຄຸນທາງແມ່ເພັນຫຼາຍໆເດີ ແລ້ວກໍຂອບຄຸນທາງປ້າລຸງ ທາງແມ່ໃຈດີຢູ່ຝັ່ງໄທເດີ ແລ້ວຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກທາງກາຍສະບາຍທາງໃຈເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ໄປໃສມາໃສໃຫ້ສຳລອດປອດໄພ ຂໍໃຫ້ເທວະດາຮັກແພງຄຸ້ມຄອງເດີ ສາທຸ ແລ້ວກໍຂອບຄຸນທາງອ້າຍນຳ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ໄປໃສມາໃສໃຫ້ສຳລອດປອດໄພ ໃຫ້ຄອບຄົວອ້າຍ ຂໍໃຫ້ຈະເລີນກ້າວໜ້າເດີ ສາທຸ ແລ້ວກໍຂອບຄຸນ FC ເບິດສູ່ຄູ່ສູ່ຄົນ ສາທຸ. ເອີຍ ເອົາ ເດີຮະ ອັນນາຍເຂົ້າມາຢູ່. ໂອ້ ໜ້າເບັງເນາະ. ໂດຍ ໜ້າລາວເບັງໄດ໋ພີ່ນ້ອງ ຄ້າຍໆຄົນແບບກິນຢູ່ດີມີແຮງຫັ້ນແຫຼະເນາະ ຄັນຊິເວົ້າກະ ເອົາໃສ່ ມັນຊິເຫ່ຍອີກ ເອົາ ດູດກິນ ກິນໃຫ້ເບິດເດີ. ເສຍຢ່າງດຽວເນາະ ແຂ້ງຂາມີແຕ່ຕຸ່ມ. ຄົນບັດຄົນຜິວຂາວ. ໂດຍ. ຜິວນີ້ຊິຜິວໄດ້ແມ້ນີ້ ຜູ້ນີ້ນີ້ ຜິວແບບດຽວເດີ ແຕ່ວ່າທາງອາເຈິງບັດຜິວດຳແລງເນາະ. ໂດຍ. ຜິວດຳແລງບັດໄປທາງນ້ອງເມສານັ້ນເນາະ. ໂດຍ. ເມສານີ້ສີແບບດຽວກັນເລີຍກັບອາເຈິງ ແຕ່ຜູ້ນີ້ບັດໄປທາງແມ່ ບັດຖືກອັນນີ້ກັດໂດດ ເປັນຕຸ່ມເລີຍນີ້ ນີ້. ອີ່ມແລ້ວບໍ່? ອີ່ມແລ້ວ ເກັບໄວ້ກ່ອນ. ອີ່ມແລ້ວ ໄປຫາລຸງແລ້ວ. ໂອ້ຍ ອີ່ມ ເວົ້າແລ້ວ. ອີ່ມແລ້ວໄປຫາລຸງ. ກິນອີ່ມແລ້ວຊິເປັນແນວນີ້. ເບິ່ງ ເຊັດປາກກ່ອນ. ເຫັນບໍ່ນີ້ ນີ້ມັນຕິດເຊື້ອນີ້ ນີ້ ເບິ່ງ ເອົາແພມາເຊັດປາກກ່ອນເອົາ ເຫັນບໍ່? ກິນອີ່ມແລ້ວຊິເປັນແນວນີ້. ຍັງກາງເກງນີ້ຄືມັດຕູດຕະຫຼອດແທ້ນີ້ບໍ່? ໃຫຍ່ ຊ່ອງໃຫຍ່. ໜ້າເບັງອຶມທຶມຢູ່ ເອີຍ ເອົາ ນອນ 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 ກິນແລ້ວນອນ ນອນແລ້ວກິນ ກິນແລ້ວນອນ. ໃຊ້ກາງໄກນີ້ເລັບຍາວເລີຍນີ້. ໂອ້ ຍັງບໍ່ທັນໄດ້ຕັດຢູ່. ນີ້ຕັດໃຫ້ລາວໜ່ອຍເດີ. ໂອ້ ຈັກໜ່ອຍສີກມານີ້ເຈັບເດ້ນີ້. ໃຊ້ເບິ່ງເລັບມືນະ ເລັບມືກະເປື່ອຍໄປທົ່ວທີບທົ່ວແດນນີ້ເນາະ. ຈັກແມ່ນຖືກຫຍັງຖືກຢານີ້ ແຂ້ງຂາ ຢ້ານຂີ້ດິນມັນ ນີ້ ນີ້ ຕຸ່ມ ບໍ່ກົດ ບໍ່ກົດ ບໍ່ກົດເດີ. ນີ້ ມັນຊິຕຸ່ມ ຕຸ່ມ ຕຸ່ມໄດ໋. ໃຊ້ເກີບຢູ່ໃສ ເກີບກັບກາບຢູ່ໃສ ເກີບນະ? ເປື້ອນເບິດແລ້ວ. ບໍ່ ດິນຂີ້ດິນ. ອັນນັ້ນບໍ່ ເກີບນະ? ນີ້ບໍ່? ຮຶບ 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 ມີຂ່າວດີເດີ ມີຂ່າວດີ ດຽວຊິໄດ້ເພິ່ງ ແລ້ວກໍຍ່າງຢູ່ໃນຮົ່ມນີ້ບາດນີ້ ຫຼິ້ນຢູ່ໃນຮົ່ມນີ້ ສະບາຍ. ລົງບໍ່? ເອົາ ຮຶບ ເອົາ ໄປເອົາເກີບມາ ມາໃສ່ ມາໃສ່. ໂອ້ ຊິໃສ່ເກີບເອງແລ້ວບາດນີ້. ໂອ້ ໃສ່ກິ່ງໜຶ່ງຢູ່ໃສ? ປ້າ ຜູ້ຕົກຂີ້ຕົມລະກິ່ງນະ. ໄປຫາໄມໂຄມາດຶງໂລດ. ຕົກຂີ້ຕົມແຮງແຫຼະ. ເອົາແລ້ວບາດນີ້ເນາະ ຟ້າຝົນກໍຍັງລິນຢູ່ພີ່ນ້ອງເອີຍ. ເອົາ ເບິ່ງກ່ອນ ກິນອີ່ມແລ້ວກໍຫຼິ້ນນີ້ແຫຼະນີ້ ປະມານນີ້. ເອີຍ ລັກ ລັກ ດິນເດ້. ດຽວຈັກໜ່ອຍຈັ່ງພາລາວຂຶ້ນໄປເທິງ. ໂດຍ. ຂຶ້ນໄປເທິງ ແລ້ວໄປຫຼິ້ນຢູ່ເທິງພຸ້ນ ມັນຈັ່ງບໍ່ປຽກ. ເອົາ ເອົາ ພຸ້ນກິ່ງນະ ຕົກຂີ້ຕົມ. ໂດຍ. ແບບນ້ຳມີທະລັກມານີ້ ລົ້ນມາເນາະ. ໂດຍ. ກໍເລີຍປຽກພີ່ນ້ອງ ບວກກັບແບບວ່າທາງນ້ຳມາແຕ່ເທິງພຸ້ນນະພີ່ນ້ອງ ມາແຕ່ເທິງພຸ້ນ ແລ້ວໄຫຼມາແຕ່ທາງ ແລ້ວບໍ່ມີທາງໄປ ຕຳເຂົ້າມາໃນເຮືອນນີ້ ແລ້ວມັນຖະຫຼົ່ມມາໃນເຮືອນນີ້ເນາະ. ໂດຍ. ປຽກເບິດເລີຍ. ຖ້າວ່າເຮັດຄອງລົງໄປພຸ້ນກໍຈັກໄດ້ ແປງຄອງລົງໄປໜອງໂຕນະ ມັນກໍຊິບໍ່ປານໃດດອກ. ອັນນີ້ນ້ຳມັນໄຫຼເຂົ້າມາໃນເຮືອນນີ້ ຄ້າຍໆວ່າໄຫຼມາແຕ່ທາງ ທະລັກເຂົ້າມານີ້ເລີຍນະ ມັນບໍ່ມີໝ່ອງໄປ ແລ້ວມັນຖ້ວມເນາະ. ໂດຍ. ມັນວ່າເຮົາເຮັດຄອງໄປທາງອື່ນກໍຊິງ່າຍຢູ່. ເນາະ ຫັ້ນແຫຼະ ມັນເປື້ອນເນາະ ພາລາວຂຶ້ນໄປເທິງກ່ອນກໍໄດ້ເນາະ. ໂດຍ. ໄປເດີ ຊະເດີ ລຸງໄປວຽກຕໍ່ອີກກ່ອນເດີ ບາຍບາຍ. ບາຍບາຍລຸງ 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 ບາຍລຸງເດີ ບາຍລຸງເດີ. ອີ່ມແລ້ວບັດເນາະ ສະບາຍໃຈລະ. ໂດຍ. ເອົາຕາມນັ້ນເດີນ້ອງຮັງເດີ. ໂດຍ. ເອົາມາແຈ້ງ ແລ້ວກະຖ້າວ່າມີການ ຈະມີການຈະປຸກ ຫຼືວ່າຈັ່ງໃດກະ ຢາກຊິແຈ້ງບອກເທື່ອໜຶ່ງເດີ. ໂດຍ. ດຽວຢູ່ເບິ່ງນຳກັນ ແຕ່ວ່າເບິ່ງນຳຟ້າຝົນນີ້ແຫຼະເນາະ ແຕ່ວ່າຊິໄດ້ລຳລຽງໄມ້ມາກ່ອນເດີ. ໂດຍ. ໂອເຄເດີຊະເດີ ເອົ້າເນາະ. ໂດຍ ສະບາຍດີ. ໂອເຄ ໄປກ່ອນເດີ ໄປກ່ອນເດີ ບາຍບາຍ. ສົ້ງກໍມີແຕ່ໃສ່ສົ້ງອັນນີ້ເນາະ ມັດຕູດເອົາ. ໄປພີ່ນ້ອງເນາະ ຕັດພາບມານີ້ກະທ້າຍຄລິບ ກະຊິຢູ່ໃນມຸມໂໝດນີ້ແຫຼະບັດນີ້ພີ່ນ້ອງເນາະ. ມາແຈ້ງເພີ່ມເຕີມສຳລັບທາງງົບຕໍ່ເພີງໂຕນີ້ເນາະພີ່ນ້ອງເນາະ. ງົບມາເພີ່ມ 10,000 ບາດເນາະພີ່ນ້ອງເນາະ ຈາກທາງແມ່ເພັນຢູ່ປະເທດສະວີເດັນເນາະພີ່ນ້ອງເນາະ. ເອົາ ກະຂອບມົກຂອບໃຈທາງແມ່ນຳຫຼາຍໆເດີເນາະ ຢູ່ທາງປະເທດສະວີເດັນເນາະ ພ້ອມຄອບຄົວເນາະ. ຈັ່ງໃດກໍຂໍໃຫ້ທາງແມ່ເພັນເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະນາໄມໂລກໄພໄຂ້ເຈັບເດີເນາະ. ບໍ່ວ່າຊິທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ມີຮຸ່ງເຮືອງຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ. ຈັ່ງໃດກໍຝາກພີ່ຝາກນ້ອງ FC ເຮົາຕິດຕາມເບິ່ງນຳກັນ ບັດນີ້ພີ່ນ້ອງເນາະ. ງົບມາເພີ່ມ ແລ້ວກໍຊິໄດ້ລຳລຽງເປັນປະເພດໄມ້ ພີ່ນ້ອງເບິ່ງຕົວຈິງນຳກັນ ແລ້ວກໍຈັ່ງໄລ່ເບິ່ງວ່າສັງກະສີມັນເທົ່າໃດ ແລ້ວກໍເຮົາຫັກຄ່າຊ່າງໄປນຳແດ່ເນາະພີ່ນ້ອງເນາະ. ເບິ່ງຊື່ໆວ່າມັນງົບໜ້ອຍ ມັນບໍ່ແມ່ນໃດພີ່ນ້ອງເນາະ. ມັນ ເຮົາຈີ້ໃສ່ຕໍ່ທີ່ອຸປະກອນລາຄານີ້ແຫຼະພີ່ນ້ອງ ມັນແພງເນາະ. ໄປຫັ້ນລະພີ່ນ້ອງເນາະ ລ່ຳລາກ່ອນເດີເນາະ. ວ່າບໍ່ມາເດີ ໄປຂຶ້ນ ພາລູກຂຶ້ນໄປເທິງຊະ ມັນຝົນຕົກ. ຢາກມານຳໄດ໋ຫາພີ່ນ້ອງເອີຍ ຮ້ອງເລີຍ ຢາກໄປນຳໄດ໋ ໃຫ້ເອົາລົດມາໄປນຳ. ເອົາຫັ້ນລະພີ່ນ້ອງເດີເນາະ ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ຜູ້ຮັບ ທັງຜູ້ເບິ່ງຜູ້ແຍງຜູ້ຊົມນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.